ນຕົກກໍບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍ ຫາເງິນລ້ຽງລູກລ້ຽງເມຍເນາະ. ມື້ນີ້ເພິ່ນຊິຂ້າຕະກ້າໃຫ້ພີ່ນ້ອງ ກຳລັງໄຖແລ້ວ ຍາມແລງມາຝົນກະຕົກຊ້ຳພີ່ນ້ອງເອີຍ. ຫາເງິນຮັບຈ້າງເນາະ ລ້ຽງລູກລ້ຽງເມຍພີ່ນ້ອງເອີຍ. ເຊິ່ງບ່າວສຸກຈ້າງ ຄອບຄົວບ່າວສຸກຈ້າງ 1 ລ້ານ 5 ພີ່ນ້ອງ. ອັນນີ້ຕຽມຄາດເຮັດຕະກ້າ ຈະຄາດໃຫ້ໃຫຍ່ເຕີບພີ່ນ້ອງເອີຍ ຊິເຮັດຮ່ອງເຮັດຫຍັງ ໜ້າຈະຄາດແລ້ວມື້ນີ້ ມື້ອື່ນຈະຫວ່ານກ້າ. ຝົນກໍຕົກມາພີ່ນ້ອງ ເຢັນຢູ່ດອກ. ເຊິ່ງລາວກໍໄຖແລ້ວແຫຼະພີ່ນ້ອງ ໄຖນາຮຸດກໍໄດ້ ຍັງອີກສອງໄຮ່ ນີ້ສອງໄຮ່ທີ່ເຫຼືອ ສາມໄຮ່ ເທິງໄຮ່ໜອງເຮົາເນາະ ໄຮ່ກະທ່ອມເຮົາ ແຕ່ວ່າໄຮ່ນັ້ນກໍນ້ອຍໆດອກ ໄຖແປັບດຽວກໍແລ້ວ ຍັງສອງໄຮ່ພີ່ນ້ອງ ມື້ອື່ນເພິ່ນກໍໜ້າຈະແລ້ວເນາະ. ລວມໆເພິ່ນເຮັດວຽກທັງ ໂອ້ຍ ຟ້າເຫຼື້ອມ ຕົກໃຈແທ້ ຖ່າຍຄລິບຊ້ຳ. ລວມໆເພິ່ນເຮັດວຽກກະສາມມື້ສີ່ມື້ນີ້ແລ້ວພີ່ນ້ອງ ສາມມື້ນີ້ແມ່ນລະ ສາມມື້ 1 ລ້ານ 5 ແສນກີບພີ່ນ້ອງ ເປັນເງິນບາດກະ 2,000 ກວ່າບາດເນາະ. ໄຖນາຮັບຈ້າງ ທີ່ເຮົາຈ້າງກະມີໄຖນາຮຸດພີ່ນ້ອງ ໄຖນາຮຸດນາເຈັດໄຮ່ ເຈັດໄຮ່ກະປະມານນີ້ເນາະ. ໄຖນາຮຸດ ແລ້ວກະຄາດຕະກ້າຫັ້ນແຫຼະເນາະພີ່ນ້ອງ ໄຖຄາດຕະກ້າ ຄືທີ່ເຮົາເຫັນນີ້ແຫຼະ ໃນລາຄາ 1 ລ້ານ 5 ແສນກີບພີ່ນ້ອງ. ເນື້ອທີ່ ຄັນໄລ່ເປັນເນື້ອທີ່ກະປະມານ 1 ໄຮ່ 6 ໄຮ່ພີ່ນ້ອງ 1 ເອັກຕາ ຝັ່ງລາວເຮົາເອີ້ນ 1 ເອັກຕາເນາະ. ຈ້າງຄົນໃນບ້ານຕົວເອງພີ່ນ້ອງມາ ອັນນີ້ໄຖ ພີ່ນ້ອງເອີຍ ຫາເງິນລ້ຽງລູກລ້ຽງເມຍຊ້ຳຊິໄດ້ເນາະ ຢູ່ບ້ານເຮົາກະມັນບໍ່ຄ່ອຍມີວຽກມີງານນະພີ່ນ້ອງ ມັນຫາວຽກຫາງານຍາກ ຄັນຍາມວຽກຍາມງານຈັ່ງຊີ້ກະພໍໄດ້ຫາ ອາດຊິໄດ້ໜ້ອຍຢູ່ ແຕ່ວ່າພໍໄດ້ຊື້ເກືອຊື້ແປ້ງນົວເນາະພີ່ນ້ອງ. ອ້າຍລາວມີລູກສອງຄົນເນາະ ອ້າຍລາວ ລາວມີລູກສອງຄົນກັບເມຍຜູ້ໜຶ່ງ. ປີນີ້ລາວກໍບໍ່ໄດ້ເຮັດນາລາວເອງແດ່ເນາະພີ່ນ້ອງ ລາວກໍເລີຍມາຮັບຈ້າງ ຮັບຈ້າງນີ້ກະລົດບ່າວສຸກເອງເດີພີ່ນ້ອງ ນ້ຳມັນຕົວເອງມີແຕ່ມາຈ້າງແຮງເນາະ 1 ລ້ານ 5 ແສນກີບ. ຝົນກະຕົກພີ່ນ້ອງເອີຍ ລາວໄຖຜູ້ດຽວເນາະ. ອັນນີ້ກຳລັງຄາດ ລູຟີ ລູຟີ ມາແມ່ ມາແມ່ ມາກິນເຂົ້າແລ້ວແມ່. ໄປໃສກະໄປນຳ ມາຕາກຝົນນຳອີກ ເບິ່ງແນ່ພີ່ນ້ອງເອີຍ ມາເຫັນກໍໄດ້ ແຕ່ເຫັນບ່າວສຸກຕີງ ຕີງໜ້ອຍໜຶ່ງບໍ່ໄດ້ ພາກັນຍ່າງນຳກົ້ນ ບໍ່ໜາວບໍ່ ຕາກຝົນຫັ້ນບໍ່ ຮະ ບໍ່ໜາວຊະບໍ່ ໜາວກໍເຂົ້າເມືອເຮືອນນະແມ່ ໄປເມືອເຮືອນພຸ້ນ ກັບເມືອເຮືອນໄປ ມັນໜາວ ຝົນຕົກໃສ່ຕາ ມີແມັບ ມີແມັບຢູ່ພີ່ນ້ອງເອີຍ. ພາກັນຄາດ ລາວຄາດເນາະພີ່ນ້ອງ ລາວໄຖ ຫວ່າງເຊົ້ານີ້ລາວໄຖ ລາວວ່າຝືດໆ ພີ່ນ້ອງເອີຍ ມັນດິນອັນນີ້ໄຖໃໝ່ນະພີ່ນ້ອງ ໄຖຮຸດແລ້ວກະໄຖເລີຍ ມັນກະເລີຍຍາກເນາະ ເພາະວ່າມັນມີຕໍເຟືອງຍາວຫຼາຍພີ່ນ້ອງເອີຍ. ຝົນຕົກກໍບໍ່ໄດ້ຢູ່ແລ້ວເຊົາ ຄັນຊິເຊົາ ຄັນຊິພັກກະ ວຽກກະຊິບໍ່ແລ້ວເນາະພີ່ນ້ອງ ຈຳເປັນ ຊາວໄຮ່ຊາວນາເຮົາ ເມື່ອຍແດ່ເດ້ເນາະພີ່ນ້ອງເນາະ ສູ້ເອົາ. ເວລາບ່າວສຸກທໍ້ ບ່າວສຸກຫຍັງ ເວລາທໍ້ ເວລາເມື່ອຍກະຄິດເຫັນຄົນທີ່ ອັນນີ້ ທຸກກວ່າເຮົາກະຍັງມີຫັ້ນນະພີ່ນ້ອງເນາະ. ບ່າວສຸກເວລາເມື່ອຍ ເວລາທໍ້ກະ ບາງເທື່ອໄປເຫັນຄົນທີ່ແບບວ່າ ເຂົາລຳບາກກວ່າເຮົາກະຍັງມີຫຼາຍຫັ້ນນະ. ບາງເທື່ອກະບໍ່ພໍໃຈໃນສິ່ງທີ່ຕົວເອງມີແຫຼະ ບ່າວສຸກນະ. ບາງເທື່ອກະເປັນທຸກຕົວເອງເນາະ ຢາກມີເງິນ ຢາກອີ່ຫຍັງນີ້ແຫຼະ ຢາກຫາເງິນ ຢາກມີຄືເຂົາ ມີລົດ ມີບ້ານ. ບາງເທື່ອກະທໍ້ ບາງເທື່ອກະເມື່ອຍ ພີ່ນ້ອງເອີຍ. ມອງຂາດ ມອງຫຍັງເຂົາເອີ້ນວ່າ ມອງຫຍັງຫວາ ເຂົາເອີ້ນວ່າ ມອງສິ່ງທີ່ຂາດ ເຮົາເຫຼືອ ລືມແລ້ວເນາະ. ເອົາ ພີ່ນ້ອງເອີຍ ສູ້ເຂົາ ຊີວິດໃນດິນກໍຕ້ອງດີ້ນກັນຕໍ່ໄປ. ອັນນີ້ນາບ່າວສຸກເປັນນາຕີນບ້ານເດີພີ່ນ້ອງ. ແຕ່ລະປີຄັນເຮັດນາປີນີ້ ບ່າວສຸກບໍ່ໄດ້ໃສ່ປຸຍດອກເນາະ. ອັນຢ່າງໃສ່ກະສອບໜຶ່ງສອງສອບ ບໍ່ຄືນາແຊງ. ຈ້າງລາວໄຖ ຈ້າງລາວຄາດພີ່ນ້ອງ. ຕອນດຳຕອນອັນນີ້ກະບໍ່ຮູ້ວ່າຊິຈັ່ງໃດເນາະ. ໜ້າຈະໄຖຄາດເອງ ແລ້ວກະຈ້າງເຂົາເຈົ້າມາດຳ. ເພາະວ່າແຕ່ລະປີຫັ້ນ ພໍ່ບ່າວສຸກມາເປັນຄົນໄຖເປັນຄົນຄາດ. ບ່າວສຸກກັບແມ່ ແລ້ວກະທຸກຄົນກະມີແຕ່ດົກກ້າດຳນາຈັ່ງຊີ້ນະ. ເພາະວ່າພໍ່ແມ່ບ່າວສຸກກະຍັງເຮັດໄດ້ຢູ່. ບາງປີກະເຮັດເອງພີ່ນ້ອງ. ສ່ວນຫຼາຍດຽວນີ້ມີແຕ່ແບບຈ້າງເອົາ ແລ້ວກະເຮັດເອງແດ່ ໄຖເອງແດ່. ບາງປີກະໝູ່ມາຊ່ອຍຈັ່ງຊີ້ນະພີ່ນ້ອງ. ໝູ່ມາຊ່ອຍກະແລ້ວໄປ. ປີກາຍນີ້ກະໝູ່ມາຊ່ອຍຫຼາຍຄົນຢູ່ພີ່ນ້ອງເອີຍ. ຕາມທີ່ເຫັນໃນຄລິບນັ້ນແຫຼະເນາະ. ປີກາຍນີ້ເດັກນ້ອຍມາຊ່ອຍຫຼາຍໆ. ປີນີ້ເດັກນ້ອຍໄປໄທຈົນເບິດແລ້ວພີ່ນ້ອງເອີຍ. ນ້ອງອາມ ນ້ອງແຄນ ນ້ອງອາມ ນ້ອງແຄນໄປໄທ ໄປກຸງເທບເບິດແລ້ວກະ ບໍ່ມີເດັກນ້ອຍມາຊ່ອຍ. ອັນນັ້ນ ນ້ອງນົກ ນ້ອງລັດກໍບໍ່ຄ່ອຍຢູ່ແລ້ວເນາະ. ແຕ່ກີ້ນະມີແຕ່ເດັກນ້ອຍມາຫຼິ້ນນຳ ກໍຊື້ນັ້ນຊື້ນີ້ໃຫ້ມັນກິນ ມັນກໍຊ່ອຍວຽກພີ່ນ້ອງ ເດັກນ້ອຍ. ດຽວນີ້ມັນໄປຫາເງິນແລ້ວ. ເວລາຜ່ານໄປເຂົາກໍ ຊິໃຫ້ເຂົາຢູ່ບ່ອນເກົ່າກໍບໍ່ໄດ້ເນາະພີ່ນ້ອງ. ເດັກນ້ອຍເຂົາກໍຕ້ອງໄປຫາເງິນຫາຄຳມາໃຫ້ພໍ່ແມ່ເຂົາໃຊ້ຫັ້ນນະ ເພາະວ່າເຂົາໃຫຍ່ແລ້ວ. ຢູ່ບ້ານກໍຄືຈັ່ງຊີ້ແຫຼະ ມັນບໍ່ມີອັນນັ້ນ ວຽກເຮັດງານທຳ. ເບິ່ງແນ່ພີ່ນ້ອງ ໝາຂ້ອຍ ຂ້ອຍມາຕາກຝົນ ເພິ່ນກໍມາຕາກນຳ ແລ້ວກໍບໍ່ໜີອີກເດ້. ຕິດເຈົ້າຂອງເດີ ໝາໂກເດັນນີ້ພີ່ນ້ອງ ຕິດເຈົ້າຂອງແບບຕິດແຮງ. ເວລາບ່າວສຸກຈະຂັບລົດໄປນີ້ ຕ້ອງຜູກເພິ່ນໄວ້ເນາະ ຄັນບໍ່ຜູກນີ້ແມ່ນຕາມຈັງຊີ້ແຫຼະ ຕາມເລີຍ ຂຶ້ນລົດເລີຍ. ຟີ ເມືອນະ ບໍ່ໜາວບໍ່? ໄປເມືອ ເມືອເຮືອນພຸ້ນ. ເອົາພີ່ນ້ອງ ເອົາ ຄິດຄຳຄົມອອກແລ້ວ ມອງຕ່ຳເຮົາເໜືອ ມອງເຫຼືອເຮົາຂາດ. ພໍໃຈໃນສິ່ງທີ່ຕົວເອງມີເນາະພີ່ນ້ອງ. ແຕ່ລາງເທື່ອມັນກໍບໍ່ພໍ ເຮັດຈັ່ງໃດຊະ ມັນກໍຕ້ອງດີ້ນຕ້ອງຫາກັນຕໍ່ໄປເນາະ. ໂອ້ຍ ຟ້າເຫຼື້ອມແທ້ພີ່ນ້ອງ. ກວ່າຊິຄາດແລ້ວນີ້ກໍດົນເຕີບເລີຍພີ່ນ້ອງເອີຍ ໄຮ່ໜຶ່ງກໍໄດ້ເປັນຊົ່ວໂມງ ຊົ່ວໂມງປາຍພຸ້ນແຫຼະ. ເພາະວ່າອັນນີ້ຄາດຕະກ້າເນາະພີ່ນ້ອງ ມັນຕ້ອງຄາດແລ້ວກະປັບໃຫ້ມັນພຽງຫັ້ນນະ ແລ້ວກະເຮັດຮ່ອງອີກ. ເຮັດນາວົນໄປວົນມາຊື່ໆເນາະ. ນາທົ່ງນີ້ ຊ່ຳຊິກິນບັກກ້ວຍພີ່ນ້ອງ ບັກກ້ວຍເຕັມຄັນນາ ຊ່ຳຊິກິນເຍອະແຍະ ບໍ່ອຶດ. ເຮົາປູກໄວ້ຫຼາຍປີແລ້ວເດ້ ຜົນລະໝາກລາກໄມ້ເຮົາ ໜໍ່ໝອກໜໍ່ໄມ້ກໍເຕັມຢູ່. ບັນຍາກາດຝົນຕົກກໍປະມານນີ້ເນາະພີ່ນ້ອງ. ໂອ້ຍ ເປັນຕາໜາວ ໜາວໆເລີຍພີ່ນ້ອງ. ບ່າວສຸກກະເທໄຖນາຕາກຝົນຄືກັນ ໜາວ ແຕ່ວ່າມັນກະມ່ວນໄປອີກແບບເລີຍພີ່ນ້ອງ ໄຖນາຕາກຝົນ. ຕັ້ງແຕ່ຄາວບ່າວສຸກຍັງນ້ອຍພຸ້ນແຫຼະ ໄຖ ແຕ່ຄາວແຕ່ກີ້ອີ່ພໍ່ລາວມັກໄຖເນາະ ກະຊິມີບ່າວສຸກກັບແມ່ນ້ອຍປ່ຽນທີ່ກັນໄຖ ກັບໄປກັບມາຈັ່ງຊີ້ແຫຼະ. ລູຟີ ໂຕບໍ່ໜາວບໍ່ເຮີ້ຍ? ໂຕບໍ່ໜາວອີ່ຫຼີບໍ່? ລູກຊາຍຂ້ອຍເບິ່ງແດ່ພີ່ນ້ອງ ເບິ່ງໜ້ານະ ໂອ້ ໂຕບໍ່ໜາວບໍ່? ໄປເມືອ ຟີ ເມືອແມ່ ເມືອ. ຊິມາເບິ່ງອີ່ຫຍັງ ພໍ່ມາຖ່າຍຄລິບຊື່ໆນີ້ ມາຖ່າຍເບິ່ງໄອ້ຫຼັງຄາດໜ້ານີ້ໃຫ້ FC ເບິ່ງ. ດຽວມື້ອື່ນເຊົ້າເຮົາລົງມາຫວ່ານພີ່ນ້ອງ ອັນນີ້ຈະຄາດໄວ້ ແລ້ວກະໃຫ້ມັນພຽງ ມື້ອື່ນເຊົ້າຈັ່ງມາຫວ່ານເນາະ ເພາະວ່າ ອັນເຮົາຄາດໄວ້ໃຫ້ດິນມັນນອນຈັ່ງຊີ້ນະ ຂີ້ຕົມມັນນອນ ເຮົາຈັ່ງໄດ້ຫວ່ານກ້າ ມັນຈັ່ງ ເມັດເຂົ້າມັນຈັ່ງບໍ່ຈົມລົງລຸ່ມເນາະພີ່ນ້ອງ. ອັນມັນຈົມລົງລຸ່ມມັນຊິຫຼົກຍາກແດ່ກ້າເຮົາ ມັນຊິຫຍາບເນາະ ເຂົາເຈົ້າເອີ້ນວ່າ. ເດ້ ຝົນເລີ່ມຄ່ອຍແລ້ວພີ່ນ້ອງ ເລີ່ມເບິດແລ້ວເດ້ ຝົນກະໄດ້ ກະດົນເຕີບເດ້ ຝົນຕົກ ປຽກຈົນໜາວຫັ້ນແຫຼະ. ເຂົ້າລະດູຝົນແລ້ວ. ທາງຂ້າງໜ້າລາວກະອັນນີ້ເດ້ ໂອ້ຍ ເຂົາຈະເອົາຕະກ້າຄືກັນ ຫຼາຍບ້ານກະຄືຊິເອົາກ້າເບິດເລີຍແຫຼະເນາະ ມັນຮອດຍາມມັນເດ້ ຮອດຍາມໄຮ່ຍາມນາລະ. ນີ້ທາງຂ້າງໜ້າເຂົາເຈົ້າກະເອົາ ສາວຕີບກະເອົາລະ ຕະກ້າສາວຕີບຢູ່ພຸ້ນ ໜ້າຕິດໆກັນເບິດແລ້ວພີ່ນ້ອງ ທາງບ້ານເຮົາ ໜ້າບໍ່ໄກບໍ່ໄກກັນ. ໄປຊິ ໄປກັບໄປ ຂີ້ຕົນມຶງ ໄປຍ່າງເມືອ ເມືອ ເມືອ ໄປ. ຍ່າງເມືອຕິເດີ ຍ່າງກ່ອນ ໄປຍ່າງ ເມືອ ເມືອ ຢ້ານແຕ່ບໍ່ເມືອ. ຝົນເຊົາແລ້ວພີ່ນ້ອງ ແປັບດຽວເນາະ ປະມານ 10-20 ນາທີ. ຫອຍເຊີຣີຂຶ້ນແລ້ວພີ່ນ້ອງ ເຫັນບໍ່ ດຳໆ ຫອຍເຊີຣີເບິດແລ້ວຫັ້ນ ວ່າແຕ່ຝົນຕົກ ຫອຍກະຂຶ້ນເລີຍ. ບ້ານບ່າວສຸກມັນມີຫອຍເຊີຣີເດີ ແມ່ນບໍ່? ແມ່ນບໍ່ຟີ? ຫອຍເຊີຣີບໍ່ຫະ? ຕາມເລີຍພີ່ນ້ອງເອີຍ ໝາຍັງຕາມນຳຄົນຕະຫຼອດ ປຽກເບິດ. ໄປເມືອ ເຮົາໄປເມືອ ເມືອ ເມືອ Let's go, let's go. Come on, come on. ລົມມາອີກແລ້ວ ລົມມາອີກແລ້ວ. ດຽວໄປຫາຕຽມແກງເຫັດກິນແລງກ່ອນພີ່ນ້ອງ ຄ່ຳແລ້ວລະ. ເອົາລະ ໄປຍ່າງຕິລະ ຍ່າງກ່ອນ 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 ຍ່າງກ່ອນ. ບໍ່ຈັກມັນຍ່າງກ່ອນ ໝາຜີບ້າໂຕນີ້. ກາບຂໍຕົວອຳລາພາຈາກແລ້ວເດີພີ່ນ້ອງ ເຈີກັນໃໝ່ຄລິບໜ້າ. ຝົນກາຍບ້ານບ່າວສຸກໄປລະ ແປັບດຽວເນາະ. ບາຍບາຍເດີ ຝາກກົດໄລກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີ. ລູຟີ ບາຍບາຍ ບາຍບາຍ.